ສະບາຍດີ ສະບາຍດີພີ່ນ້ອງ ມື້ນີ້ມາດ່ານປາກຕາພານຄືເກົ່າ ສົ່ງລູກຄ້າຄືເກົ່າ. ປ້າ ລູກຄ້າຂ້ອຍມີແຕ່ຜູ້ແຊຜູ້ສາວມື້ນີ້ ແປງໆ ໂສດເດີ ເບິ່ງ ເອົາ ເບິ່ງກ້ອງແດ່ ຜູ້ໂສດຜູ້ໃດ ຈະເອ ນີ້ສາມຄົນ ປ້າ ມີແຕ່ຜູ້ງາມໆ ພີ່ນ້ອງ. ສາມ ປາໝຶກແຫ້ງແລ້ວວະ 3 ໂຕ 100 ກຳລັງມາສົ່ງລູກຄ້າພີ່ນ້ອງ ມື້ນີ້ ຈັ່ງໃດ? ອໍ ຊື້ນ້ຳໃຫ້ຜູ້ສາວຢູ່ວ່າຊັ້ນ. ເອົາບໍ່ຜູ້ສາວນ້ຳນີ້ ຄັນເອົາກໍຊິໃຫ້ເນາະ. ດ່ານປາກຕາພານພີ່ນ້ອງ ຂາອອກ ສປປ ລາວ ມື້ນີ້ເນາະ ຄົນຫຼາຍຫຼາຍ. ນ້ຳພີ້ບໍ່ລະ ນ້ຳສະອາດບໍ່ປານໃດເນາະ. ບໍ່ຈະໄດ້ນ້ຳ ຈະໄດ້ນ້ຳ ຂ້ອຍຈະກິນນ້ຳ ຂ້ອຍຈະໄປກິນນ້ຳ. ໄປລົງເລີຍກໍໄດ້ ລົງເລີຍກໍໄດ້. ໄປຜູ້ບ່າວລົງເລີຍ ໄປນຳກັນເລີຍກໍໄດ້. ດຽວນີ້ດຽວເຂົາຊິລັດເອົາດອກ ຊຸດແລກນີ້ສີ່ຄົນ. ແມ່ນໆ ສາມລຸມໜຶ່ງ. ໄປ ໂຊກດີເດີ ເດີນທາງປອດໄພເດີ ຫາເງິນຫາຄຳລ່ຳໆລວຍໆເດີ. ຂໍໃຫ້ເດີນທາງປອດໄພເດີ ລູກຄ້າເຮົາມື້ນີ້ກຳລັງລົງເຮືອ. ມາເບິ່ງພີ່ນ້ອງ ລູກຄ້າຂ້ອຍຮ້າຍ ກໍບໍ່ຖືກະເປົາຊ່ອຍພີ່ນ້ອງ ມື້ນີ້ມາແບບລູກຄ້າຮ້າຍ. ເອົາຊື້ປີ້ເຮືອກໍເດີ ພຸ້ນໆ ອ້າຍ ອັນນັ້ນ ຫົວໜ້າເພິ່ນເບິ່ງອັນນັ້ນເບິ່ງອັນນີ້ ຊື້ປີ້ເຮືອກ່ອນ. ວ້າ ກະເປົາຂ້ອຍໄດ້ບໍ່ ກະເປົາແຮງເສື້ອຜ້າບໍ່ໄດ້ຊັກ. ມີແຕ່ຜູ້ຫຼໍ່ໆເດີ ມີແຕ່ຜູ້ງາມມື້ນີ້ ກ້ອງງາມໝົດເລີຍວ່າຄົນຫຼໍ່ນີ້ ຄົນງາມດີ. ເອົາໃສລະສອງຄົນ ຮະ? ຖ່າຍແລ້ວ ຖ່າຍແລ້ວ ຄົນງາມໆນີ້ກ້ອງຈັບດີຄືຊິຕາຍເດ້. ບໍ່ໄດ້ ບໍ່ໄດ້ໄລຟ໌ສົດ ບໍ່ປິ່ນໃສ່ເຈົ້າດອກ. ເອົາໄປເຮັດຄລິບ ເອົາໄປເຮັດຄລິບພຸ້ນນະ. ເຂົາບໍ່ປິ່ນໃສ່ເຈົ້າໜ້າທີ່ໄດ໋. ນີ້ປິ່ນເອົາຜູ້ສາວ ຜູ້ງາມນີ້ ຜູ້ສາວ ຜູ້ບ່າວກໍດີນີ້. ໂທ ມີແຕ່ຜູ້ງາມໝົດນີ້ ພີ່ນ້ອງທາງບ້ານໜອງຈີເຈ ພີ່ນ້ອງເດີ. ຂາຍນ້ຳກໍໄດ້ ຢາກໃຫ້ຂາຍພຸ້ນເດີ ຂາຍປີ້ເຮືອທາງພຸ້ນເດີ. ໄອ້ບ່າວຢູ່ທາງຫຼັງປະຕູແຮງຫຼໍ່ແຮງ. ຂາອອກພີ່ນ້ອງ ດ່ານປາກຕາພານ ຫຼັງຈາກຫຼິ້ນສົງການແລ້ວກໍກັບໄປກຸງເທບ ໄປຫາເງິນຫາຄຳຄືເກົ່າພີ່ນ້ອງເນາະ. ພີ່ນ້ອງຝັ່ງລາວເຮົາ ຈັ່ງໃດກໍຂໍໃຫ້ເດີນທາງດ້ວຍຄວາມສະຫວັດດີພາບ ເດີນທາງດ້ວຍຄວາມປອດໄພພີ່ນ້ອງເນາະ ເພາະວ່າສູ້ງານຕໍ່ພີ່ນ້ອງ. ຫຼັງຈາກມາຫຼິ້ນສົງການເບິດເງິນໄປຫຼາຍເຕີບ ໂອ້ ກໍເລີຍມາສູ້ງານຕໍ່ພີ່ນ້ອງ. ເບິ່ງທ່າບ່ອນຊິລົງນີ້ກໍໄດ້ ນີ້ເດີ ບ່ອນເດີນທາງກໍໄປໄດ້ເນາະ ນີ້.